ະບາຍດີພີ່ນ້ອງ ຊາວກະເສດຕະກອນທັງຫຼາຍ, ມື້ນີ້ຊິມາອັບເດດສວນມັນເນາະ, ສວນມັນຕົ້ນ ກະຊິປະມານນີ້ລະ. ຖຽງນາ ຊິພໍໄດ້ລຸ້ນຢູ່ບໍ່ປີຊິມານີ້? ຕິດຕາມເບິ່ງຕອນຕໍ່ໄປເນາະ.